ເບິ່ງນີ້ສວນຄົວຂອງອ້າຍແກ້ວ ເບິ່ງດູພີ່ນ້ອງ ຕົ້ນໝາກຊູກິນີລາວເປັນດອກເຫຼືອງອາລ່າມເຕັມສວນ. ງາມແທ້ໆ ເຖິງໆ ພີ່ນ້ອງເອີຍ ງາມສວນຜັກ ຜັກຫອມປ້ອມກໍໃຫຍ່ໝົດແລ້ວ ແກ່ໝົດແລ້ວພີ່ນ້ອງ. ເອົາມາມິດເພິ່ນໄປຊິເອົາໄວ້ເຮັດແນວ ໃນຕອນປີໜ້າຈະເອົາມາປູກຕໍ່. ອັນນີ້ຄິດວ່າແມ່ນຕົ້ນເຄືອບັກແຕງບໍ່ ອ້າຍແກ້ວ? ນີ້ໆ ອ້າຍວ່າບັກແຕງວ່າ ຂ້ອຍຄິດວ່າເປັນບັກໂຕນຫຼາຍກວ່າ. ເຈົ້າຈື່ບໍ່ ເຈົ້າປູກປີນັ້ນບັກໂຕນ ເຫັນບໍ່ ໜ່ວຍປ້ອມໆ ປ້ອມໆ ບໍ່ຮູ້ເທື່ອວ່າມັນຊິເປັນບັກແຕງ ເມບີກໍບັກແຕງ. ແມ່ນອີ່ຫຼີອ້າຍ ບັກແຕງເກີດແລ້ວເດ້ ດອກເພິ່ນ. ອັນນີ້ໝາກແຕງນ້ອຍລາວເກີດດອກແລ້ວ ເປັນໜ່ວຍແລ້ວສອງອັນ ສອງໜ່ວຍ ກຳລັງຈໍ່ໝາກ. ຕາຍ ຈະແມ່ນກະແດະ ຈະແມ່ນມັນກະແດະຄືເຈົ້າຂອງ ພີ່ນ້ອງເອີຍ. ເບິ່ງດູຫັ້ນນະ ນ້ອຍໆ ນີ້ກໍເປັນໝາກ. ອັນນີ້ກໍຕົ້ນສາລີຂອງລາວ ແລ້ວກໍໝາກຖົ່ວ ພີ່ນ້ອງ. ປີນີ້ບໍ່ເປັນຫຼາຍດອກ ເປັນນຳດິນຟ້າອາກາດມັນບໍ່ອຳນວຍໃຫ້ລາວເຮັດສວນ. ສິງໄຄກະເປັນມະຍົງມະແຍງ ຈັກຊິເກີດ ຈັກຊິໄດ້ກິນຂອງເພິ່ນ ກະບາງທີອາດຈະໄດ້ກິນເດີ ຄັນວ່າມັນບໍ່ໜາວມາຮອດເດີພີ່ນ້ອງເດີ. ອ້າວ ອັນນີ້ກະຖັງນ້ຳລາວ ສຳລັບລາວຊິເອົາໄວ້ຫົດຜັກ ຄຸມດິນ. ຂ້ອຍບໍ່ໄດ້ເຮັດດອກ ມີແຕ່ເພິ່ນເຮັດນີ້. ອັນນີ້ຕົ້ນສາລີ ປ່າສາລີລາວ. ນີ້ເດ້ຕົ້ນສາລີ ສາລີເມືອງລາວຕິບໍ ແມ່ນບໍ່ອ້າຍ? ສາລີຂອງປະເທດລາວ ອັນນ່າ ໝູ່ເພິ່ນເອົາໃຫ້. ນີ້ເດ້ ເຫັນບໍ່ພີ່ນ້ອງ? ຕໍ່ໄປກໍແມ່ນຖະໜົນຫົນທາງ ສວນລາວຕິດກັບແຄມທາງເລີຍ ແບບບ້ານເຮົາພີ່ນ້ອງ ແຄມທາງແທ້ໆ ລົດແລ່ນໄປແລ່ນມາຢ່າງບໍ່ຂາດສາຍພີ່ນ້ອງ. ອັນນີ້ຄືເມືອງ Rockford Illinois ເດີພີ່ນ້ອງເດີ. Hi everyone, this is in Rockford, Illinois. In the morning time, I would like to make video my boyfriend garden. He have cilantro, he grow about onion and corn, Asian corn. Yeah, he got everything in his backyard. When I say he own the garden, I say hi ໄດ້ບໍ່? Hi. Hi ເດ້ Hi ເທເລີເດ້ອ້າຍ. Hi ເທເລີ. ເອີ້ນໃສ່ມັນ ເອີ້ນໃສ່ມັນ. ເຈົ້າຊິເວົ້າຫຍັງເວົ້າແມ່ ມັນຊິໄປໂບດແລ້ວ ຈັກໜ່ອຍຂ້ອຍສົ່ງໄປ. ເວົ້າ ຂອບໃຈຊ່ອຍເງິນພໍ່ເດີ. ຂອບໃຈເດີເທເລີເດີ ທີ່ຂໍບຽວ for the food. Thank you. See you later. May God bless you. Love you. May God bless you ບອກມັນ. May God bless you. ໂອເຄ ເປັນການວ່າສຳເລັດເສັດສິ້ນແລ້ວ ຖ່າຍສວນລາວແຮງເຊົ້າວັນນີ້ເດ້. ຜັກຂາວທອງຂອງລາວກຳລັງມີ ເຈົ້າຂອງເພິ່ນມື້ວານນີ້ຍັງບໍ່ໄດ້ເກັບຂຶ້ນໄປ ເພື່ອເພິ່ນຊິໃຫ້ມັນງາມໆ ໃບບັກໃຫຍ່ຂອງເອື້ອຍຕຸ່ນເດ້ນີ້ອ້າຍ ງາມ. ໃສ່ ຂ້ອຍໄດ້ຍິນວ່າເຈົ້າມີຜັກໄສ່ຢູ່ຊິໃດອ້າຍ? ຮະ? ຕົ້ນຜັກໄສ່ອ້າຍ? ຂ້ອຍບໍ່ເຫັນ. ອັນນີ້ ນີ້ໄດ໋. ໂອ້ ຕົ້ນຜັກໄສ່ເພິ່ນ ກັບບັກບວບກຳລັງປົ່ງຂຶ້ນ. ເດ້ໆ ກົກບັກບວບ. ອັນນີ້ຜັກໄສ່ລາວໄດ້ກໍດຽວໜຶ່ງ. ນາງໆ ເມຍສີສຸກເບິ່ງຜັກໄສ່ອ້າຍແກ້ວເບິ່ງ ເປັນໄດ້ຕົ້ນດຽວໜຶ່ງນ້ອງ. ໂອເຄ ຖ່າຍຮູບສວນເຈົ້າສົ່ງມາໃຫ້ເອື້ອຍເບິ່ງແດ່ເດີ. ຂອບໃຈເດີນາງເດີ. ໂອເຄ ສະບາຍດີໝົດທຸກຄົນລູກຫຼານ. ອ້າວ ເປັນອັນວ່າສຳເລັດເສັດສິ້ນແລ້ວ.